ນີ້ນິວເຄຍ ນິວເຄຍກໍວ່າດາດ້າງາມຢູ່ຫວາ? ກະງາມ. ພໍຊິໄປເປັນນາງເອກແທນນິວເຄຍ ເອີຍ ເປັນນາງເອກຄືນິວເຄຍໄດ້ຢູ່ບໍ່? ບໍ່ໄດ້ເດ້ ດຽວເຄຍຕົກງານ. ຖ່າຍຮູບກັນບໍ່? ຄ່າໂທລະສັບນີ້ມາຫຼາຍແທ້ເນາະ ບາດນີ້ເນາະ. ແຕ່ວ່າເຮົາກໍໜ້າຕາຄ້າຍໆກັນເດເນາະ ແບບຝາແຝດເລີຍເນາະ. ນີ້ຖ້າຄົນອື່ນເບິ່ງຄິດວ່າເຮົາອອກແບບຈາກພໍ່ແມ່ດຽວກັນເລີຍເດ້ນີ້. ມາ ໄປຖ່າຍນີ້. ອ່ະ ລອງເບິ່ງ ລອງ. ຕາຍແລ້ວ ຕາຍແລ້ວ ຕາຍ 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 ຕາຍ. ແມ່ນໃຜຕາຍແມ່ມັນ? ເຈົ້າຫັ້ນລະຊິຕາຍດຽວນີ້ນະ. ດຽວນີ້ນີ້ຄ່າໃຊ້ຈ່າຍເຮົານີ້ມັນຫຼາຍກວ່າລາຍຮັບ ດຽວນີ້ນະ ເຈົ້າຮູ້ບໍ່? ອາ ຄຳແກ້ວ ນີ້ສະແດງວ່າຮ້ານເຮົາກຳລັງຊິລົ້ມລະລາຍວະນີ້. ບໍ່ປານນັ້ນຕິບໍ? ດາດ້າກໍເວົ້າໄປ. ບໍ່ປານນັ້ນຕິບໍ? ບັດນີ້ບໍ່ໄດ້ແລ້ວເດີ ບັດນີ້ເດີ ຕ້ອງໄດ້ມີການປະຕິຮູບຢ່າງໃຫຍ່ຫຼວງເລີຍ ເລື່ອງການໃຊ້ຈ່າຍ ເລື່ອງການໃຊ້ໄຟໃຊ້ນ້ຳນີ້ນະ ຕ້ອງໄດ້ປະຢັດຊ່ອຍກັນ. ແມ່ມັນເອີຍ ຈັກແມ່ມັນຊິໂວຍວາຍໄປເຮັດຫຍັງເດ້ ມັນຊິໄດ້ຫຍັງ ມີຫຍັງເກີດຂຶ້ນເດ້ແມ່ມັນເອີຍ. ຊິປະຕິຮູບແນວໃດເນາະ ບັດນີ້ເນາະ ແມ່ເຮົານີ້ເນາະ. ບໍ່ໄດ້ແລ້ວ ເຂົ້າໃຈບໍ່ຄຳວ່າປະຢັດນີ້? ເອີ ກໍປະຢັດ ພາກັນປະຢັດລົງເດີ ແຕ່ລະຄົນເດີ. ແຕ່ຂອງພໍ່ກໍຍັງຄືເກົ່າໄດ໋. ຊຸມື້ນີ້ອາບນ້ຳເທື່ອລະເມັດລະ. ພໍ່ມີລາຍຈ່າຍຫຼາຍຢູ່ໄດ໋. ກິນຫຍັງກໍບໍ່ໄດ້ແລ້ວມື້ນີ້. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ມັນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ປ້າຍ ຜົມໂຕນີ້ຍັງງາມບໍ່ປ່ຽນເນາະ ແບບເສັ້ນນ້ອຍເສັ້ນແລບດີຂະໜາດ ມຶງແມ. ແຕ່ວ່າເອື້ອຍຢາກຕິໜ້ອຍໜຶ່ງເດີ ຄືວ່າແບບຫົວນີ້ຈະເປັນເດີ່ນເປັນຫຍັງເນາະ. ອຸ້ຍ ເທ່ວ່ະ. ຕາຍ ແນວໃດ ກໍວ່າຢູ່ເດ ສະຜົມຍາມໃດອອກເປັນກຳ. ບໍ່ມີອີ່ຫຍັງແນະນຳນີ້ຫວາ? ບໍ່ໄດ້ໄປເຮັດຄີໂມອີ່ຫຍັງມາຕິ? ບໍ່ ອຸ້ຍຕາຍ ບໍ່ໄດ້ເປັນມະເຮັງ. ເປັນອັນອື່ນສະບາຍດີ. ນີ້ເນາະ ບໍ່ມີຫຍັງຫຼາຍ ກໍມາຫາເຈ້ນີ້ແຫຼະ ເຈ້ຊິສະເຄລຍໃຫ້ຊະນະເລີດ. ຫຼັງຈາກນັ້ນຫັ້ນນາ ແລ້ວເປັນຈັ່ງໃດດຽວນີ້ຫັ້ນນາ ອັນແຟນທີ່ວ່າມານຳກັນມື້ນັ້ນ ທີ່ມັນນຳຫຶງກັນອຶກກະທຶກນຶກນອງຫັ້ນນະ ໄປຊິເດ ແລ້ວຄືບໍ່ເຫັນໜ້າເຫັນຕາ? ໂອ້ຍ ຢ່າໄປເວົ້າເຖິງມັນເຖາະ ຈຸກຈິກຈູ້ຈີ້ຢູ່ ໄປໃສກໍບໍ່ໄດ້ ກໍເລີຍຖິ້ມຊະ. ໂອ້ຍ ເລີດ ຈັ່ງຊີ້ລະອີ່ຫຼ້າ ຜູ້ຍິງຍຸກໃໝ່ເຮົາຕ້ອງສະຕຣອງ. ຜູ້ຊາຍນະຫາມື້ໃດກໍໄດ້ ໂສດກໍດີຄືເຈ້ນີ້ເຫັນບໍ່ ໄປໃສກໍແບບບໍ່ໃຫ້ເວົ້າຫຍັງ. ດີແລ້ວເປັນໂສດນະດີ ຄືເຈ້ນີ້ເຫັນບໍ່ ເປັນຫຍັງຈຶ່ງຢູ່ເປັນໂສດ ກໍຍ້ອນແບບຊີ້ແຫຼະ ໂສດກໍດີ. ຢາກໄປໃສກັບຜູ້ໃດກໍໄດ້ຊີ້ນະ. ເວົ້າມາລະຄັນແຂ້ວ ມື້ແລງໄປຫຼິ້ນໃສດີ ໄປຫຼິ້ນນຳເຈ້ບໍ່? ໂອ້ຍ ຊ່ວງນີ້ແຮງຢາກໄປຢູ່ນີ້ ບໍ່ມີໃຜມາຊວນ. ເຈ້ ໄປໃສມາ? ມາເຮັດຜົມຈ້ອຍນີ້. ໂອ້ຍ ແປັບໜຶ່ງໃຫ້ນັ່ງໜ່ອຍດູ. ຂະໜາດຕັງກູມຶງກໍຍັງເອົາໄປເນາະ ຈະແມ່ນຂີ້ຄ້ານເນາະດຽວນີ້ເນາະ. ເລາະຫັ້ນແຫຼະ ແຕ່ລະມື້ແຕ່ລະເວັນ ບໍ່ເຮັດວຽກເຮັດງານ ຈະໄດ້ສົ່ງກັບບ້ານນອກອີກນຳ. ເຈ້ ເອົາເລີຍ ມັນຫຍັງເກາະ ເຮັດວຽກຫັ້ນນະ. ເຮັດຄົນດຽວກໍບໍ່ໄດ້. ວຸ່ນວາຍສາຍສະໝອນເລີຍນະ. ອັນປາກຫັ້ນນະ ເປັນຫຍັງເກາະ ມາຍຸມາຍຳ ມາຍຸມາຍຳນະ ມີຫຍັງກໍເວົ້າມາ ລີລາ ວຸ່ນວາຍຢູ່. ໃຫ້ເວົ້າແທ້ຫວາ? ຮີບເວົ້າ ວຸ່ນວາຍຢູ່ນີ້ໃດ໋. ຄັນໄດ້ເວົ້າແລ້ວມີແຮງເນາະ. ເຈ້ ເວົ້າມາ. ເຈ້ ຄືເລື່ອງຜູ້ບ່າວຫວາ? ບໍ່ ເລື່ອງຮ້ານເຮົານີ້ແຫຼະ. ຮ້ານເຮົາເປັນຫຍັງ? ດຽວຊິເວົ້າສູ່ຟັງ ດຽວເລີ່ມຕົ້ນກ່ອນ ເຈ້ ແນວໃດ? ມາດຕະການການປະຢັດກຳລັງຈະເລີ່ມຂຶ້ນ. ຮ້ານເຮົາຫວາ? ບໍ່ ຮ້ານນິວເຄຍນະ. ອ້າວ ມີຫຍັງເກີດຂຶ້ນ ເປັນຫຍັງຕ້ອງໄດ້ປະຢັດເອົາແທ້ເອົາວ່າ? ອ້າວ ເພິ່ນຊິປະຢັດຍ້ອນວ່າ ຄ່ານ້ຳຄ່າໄຟຄ່າຫຍັງ ເພິ່ນພາກັນແພງ ແລ້ວເພິ່ນຊິພາກັນປະຢັດ ແລະອີກຢ່າງທີ່ສຳຄັນທີ່ສຸດແມ່ນ ເພິ່ນຫັ້ນນະ ຊິບໍ່ມາສະຫົວຮ້ານເຮົາ. Oh my god! My god! ຄັນເປັນຈັ່ງຊັ້ນນະ ຮ້ານເຮົາກໍຕ້ອງຂາດລາຍໄດ້. ແມ່ນແລ້ວ. ໄປບຸ້ຍເຫມາ ຮ້ານຂາດທຶນ ຕ້ອງຍຸບຮ້ານ ມຶງຕ້ອງໄດ້ກັບບ້ານນອກ. ມຶງຕ້ອງໄປໄຖນາ ມຶງຕ້ອງໄປລ້ຽງຄວາຍ ມຶງຕ້ອງໄປດຳນາ. ບໍ່ ເຮົາບໍ່ຢາກເວົ້າໂພດໂຮງຄືເຈົ້າ ເຮົາບໍ່ຢາກກັບ ເຮົາອຸດສ່າເວົ້າວຽງແລ້ວ. ເຮົາຊິຈັ່ງໃດເຈ້ ເຮົາຊິຈັ່ງໃດ? ເຮີ້ຍ ຊິຈັ່ງໃດ? ມຶງຟັງຮອດຕອນໃດລະ? ເຮົາຟັງຮອດວ່າເຂົາຊິປະຢັດ ເຂົາຊິບໍ່ມາຮ້ານເຮົາ ແລ້ວເຮົາກໍຂ້ຽວແລ່ນມາບອກເອື້ອຍເລີຍ. ອີນາງຄຳແກ້ວນີ້ເອົາແທ້ວ່າເນາະ ເຂັ້ມແທ້ເຂັ້ມວ່າ ເຮົາຕ້ອງແກ້ເກມ. ແຕ່ກ່ອນທີ່ເຮົາຈະແກ້ເກມໄດ້ນີ້ນະ ມຶງຕ້ອງໄປສືບອີກ ໄປສືບອີກວ່າເຂົາຊິເວົ້າຫຍັງຕື່ມ ແມ່ນ ເຂົາຊິມີວິທີການຫຍັງໃດອີກ. ແມ່ນ. ເຂົ້າໃຈບໍ່? ແມ່ນ. ແລ້ວເຈ້ບໍ່ຕ້ອງໃຫ້ເຮົາກັບບ້ານນອກເດີ. ຄັນຮ້ານເຮົາຢູ່ລອດ ມຶງກໍບໍ່ໄດ້ກັບ. ຄັນຮ້ານເຮົາຢູ່ບໍ່ລອດນະ ກູກັບມຶງກໍຕ້ອງບໍ່ຕ່າງກັນແຫຼະ. ບໍ່ຢາກກັບ ບໍ່ຢາກກັບ ດຽວເຮົາຊິໄປສືບຕໍ່. ໄປດຽວນີ້ເດີ. ໂອເຄ. ໄປດຽວນີ້ເລີຍ. ໂອເຄ. ອ່ະ ເຮັດໃຫ້ມັນແລ້ວ. ໄປກ່ອນເດີເຈ້ ແລ້ວຊິມາບອກໃໝ່. ໄປສືບຂ່າວເດີ ບໍ່ໄປຫາຜູ້ບ່າວ. ຄັນມາບໍ່ໄດ້ຂ່າວ ມຶງຈັ່ງມຶງໂລດ. ອີນີ້ໄວ້ໃຈບໍ່ໄດ້ ໄປເຮີ້ຍເດີ ເລີຍໜ້າເລີຍໃນເດ້. ມາມື້ນີ້ນີ້ ຄັນບໍ່ໄດ້ຂ່າວນີ້ຈັ່ງເບິ່ງໂລດ. ຫຶ ເປັນຫຍັງເຂົາຕ້ອງປະຢັດປານນັ້ນວະ? ເກີດຫຍັງຂຶ້ນ? ເຮືອນກໍຄືວ່າລວຍຢູ່ ຈຳເປັນຕ້ອງເຮັດຮອດປານນັ້ນພຸ້ນວະ? ເອົ້າ ບໍ່ປະຢັດຊິ. ມີແຕ່ອ່ານເລີຍ. ໂອ້ ບັກເຕ້ ມຶງເບິ່ງຫຍັງຂອງມຶງເນາະ? ສະຫວັດດີ. ດຸດເລີຍ ມິດສະກ່ອນ ມີຂ່າວດີຊິມາບອກ. ໂຊເຂົ້າຂ້າງເຮົາແລ້ວເວີຍ. ກໍຄືຕອນນີ້ທາງເຮືອນອາຄຳແກ້ວເນາະ ເພິ່ນໄດ້ປະຕິບັດປະຕິຮູບນະໂຍບາຍທາງດ້ານການເງິນໃໝ່ ພໍດີເຂົ້າທາງເຮົາເລີຍໄດ໋. ດຽວໆ ເຂົ້າທາງເຮົາຈັ່ງໃດ? ເອົ້າ ກໍອາຄຳແກ້ວຊ່ວງນີ້ລາວຊັອດ ລາວກໍຕ້ອງໄດ້ປະຢັດ ລາວຕ້ອງໄດ້ຕັດຄ່າໃຊ້ຈ່າຍອີ່ຫຍັງທຸກສິ່ງທຸກຢ່າງທີ່ວ່າມັນຕ້ອງເຊບ ໃຊ້ເງິນກໍຕ້ອງມີຂອບເຂດ. ເອື້ອຍກໍເລີຍເຫັນຈຸດນີ້ນະ ເອົາມາເປັນແຜນ ວາງແຜນໃຫ້ແສນດີນັ້ນໄດ້ໃກ້ຊິດນິວເຄຍແບບສະບາຍໆເລີຍ. ແຜນຫຍັງ? ຖາມອີກແລ້ວ ມັນໜັກມີນາ ເອື້ອຍຄົນນີ້ມີແຜນດີໆໃຫ້ສະເໝີນະ ແຕ່ວ່າຕ້ອງເຊື່ອໝັ້ນໄດ໋ລະ. ໄປກັບເອື້ອຍບໍ່ມີຫຍັງຕ້ອງຫ່ວງ. ສຸດຍອດເລີຍ ໂຕນີ້ສົມກັບເປັນເທຣນເນີທາງດ້ານຄວາມຮັກເຮົາອີ່ຫຼີເດີ. ຊັ້ນຕົວະ ແຕ່ວ່າກ່ອນຊິຈະປະສົບຜົນສຳເລັດບໍ ຫຼືວ່າຊິເຮັດຫຍັງເລື່ອງຄວາມຮັກນະ ເຮົາວ່າໂຕໄປກຳຈັດຄັນແຄກ່ອນບໍ? ມີຊັ້ນບໍ? ມີ ບັກຫຼາຍໜຶ່ງ. ໂອ້ຍ ລືມໄປ ຢູ່ກັບເຊວຄົນນີ້ ຖ້າແປັບໜຶ່ງ. ເຕັນເຕັນເຕັນ ເອື້ອຍຄົນນີ້ປານໂດເຣມອນນະ ມີທຸກສິ່ງທຸກຢ່າງ. ນີ້ ເກລືອສູດໃໝ່ ເຢັນສະບາຍໜັງຫົວ ກຳຈັດຄັນແຄໄດ້ສະບາຍເລີຍ. ເອີຍ ເອົາໄປ. ໂຕນີ້ຮູ້ໃຈເດເນາະ. ແນ່ນອນ. ໂອເຄຊັ້ນ ໄປຊາກ່ອນຊັ້ນ ຢາກອາບນ້ຳພໍດີ. ເອົາ ເບິ່ງຕໍ່. ເອົ້າ ໄດ້ເຄື່ອງແລ້ວກໍຈາກໄປ. ບີຈະບີ. ໂອ້ຍ. ສະໜັບສະໜູນໂດຍເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ກົດລະບຽບຂຽນໄວ້ເມື່ອຄືນ ເອົາໄວ້ໃສ? ເອົ້າ ຈຸງຈິງ ຕາມສະບາຍເດີ ໄດ້ວຽກລົມກັບຄອບຄົວໜ້ອຍໜຶ່ງ. ໂດຍ ໂດຍ. ດຽວນີ້ຄ່າໃຊ້ຈ່າຍເຮືອນເຮົາກັບລາຍຮັບນີ້ນະ ມັນບໍ່ດຸ່ນດ່ຽງກັນເນາະ, ຄ່າໃຊ້ຈ່າຍມັນສູງກວ່າລາຍຮັບ. ແມ່ຊິອອກກົດລະບຽບໃໝ່, ເພາະສະນັ້ນທຸກຄົນຕ້ອງໄດ້ປະຕິບັດຕາມ. ຂໍ້ທີໜຶ່ງ ວ່າດ້ວຍການປະຢັດໄຟຟ້າເນາະ, ນັບຕັ້ງແຕ່ນີ້ເປັນຕົ້ນໄປ ພວກເຮົາຊິບໍ່ເປີດແອ ແຕ່ວ່າມາເປີດພັດລົມແທນ. ໂອ້ ມັນຊິບໍ່ຮ້ອນໂພດບໍ່ແມ່ມັນ? ແລະ ດາດ້າ ເວລາເຮັດກິນຫັ້ນນະ ດາດ້າບໍ່ຕ້ອງໃຊ້ເຕົາເລີຍເດີ, ເຕົາໄຟຟ້າບໍ່ຕ້ອງໃຊ້ແລ້ວ. ມາໃຊ້ຖ່ານ ຫຼືວ່າຍ່າງເລາະເກັບໄມ້ເກັບອີ່ຫຍັງຫັກບໍລິເວນບ້ານນີ້ ຫ້າມເກັບຖິ້ມ, ເອົາມາໃຊ້ເປັນຟືນແທນ. ເຂົ້າໃຈ? ແລ້ວຂໍ້ທີສອງ ເວົ້າເລື່ອງການປະຢັດນ້ຳ. ນັບຕັ້ງແຕ່ຕໍ່ໄປນີ້ ແຕ່ລະຄົນໃຫ້ອາບນ້ຳມື້ລະເທື່ອ ບໍ່ໃຫ້ເກີນໜຶ່ງຄຸ. ໂອ້ ບໍ່ໄດ້ຕິແມ່ມັນ ຄຸໜຶ່ງ ມັນຊິລ້າງຕີນກໍຍັງບໍ່ສະອາດລະ. ແລະເສື້ອ ເສື້ອຄືກັນ, ເສື້ອຜືນໜຶ່ງພະຍາຍາມໃສ່ໃຫ້ມັນໄດ້ ໂຕໜຶ່ງໃຫ້ມັນໄດ້ສອງມື້. ແລ້ວໃສ່ເສື້ອມາແຕ່ລະຜືນໃຫ້ມັນມາກອງກັນໜຶ່ງອາທິດ ແລ້ວຄ່ອຍຊັກເທື່ອດຽວບາດດຽວພ້ອມກັນ. ບໍ່ແມ່ນຊິມາໃສ່ມາຊັກ ຜູ້ໃດຊັກຜູ້ລະໂຕສອງໂຕ ຊັກໃຜຊັກມັນບໍ່ໄດ້. ມາລວມໃສ່ກັນແລ້ວກໍຊັກພ້ອມກັນ. ຊັກພ້ອມກັນມັນບໍ່ລ່ອນ. ແລ້ວອັນໄປສະຜົມຢູ່ນອກຫັ້ນນະ ຮ້ານເຈ້ເໝີຍຫັ້ນນະ ກໍບໍ່ໃຫ້ໄປສະລະເດີ. ມັນແພງ. ໃຊ້ຢາສະຜົມເຄລຍສູດໃໝ່ເຮືອນເຮົານີ້ສະເອົາ. ມັນກໍຊິໝົດບັນຫາເລື່ອງຜົມ ເສັ້ນຜົມມີບັນຫາຕ່າງໆ ປະຢັດເງິນນຳອີກ. ແລ້ວບັດນີ້ມາເບິ່ງຂໍ້ຕໍ່ໄປນີ້ນະ ກ່ຽວກັບ ແມ່ ພໍກ່ອນເຖາະ ມັນຫຼາຍແລ້ວ. ປະຢັດເທື່ອລະຢ່າງສອງຢ່າງພໍເນາະ. ເຫັນດີເດີ ພໍ່ເຫັນດີເດີ. ເຮັດເທື່ອລະໜ້ອຍ ແມ່ມັນຄ່ອຍປະຢັດລົງເທື່ອລະໜ້ອຍ. ເຮັດບາດດຽວມັນບໍ່ໄດ້ດອກ. ດາດ້າ ອອກໄປຕາກແອຢູ່ນອກປະ. ຢູ່ເຮືອນເປີດແອບໍ່ໄດ້. ແອອີ່ຫຍັງ? ອາກາດຢູ່ນອກນີ້ແຫຼະ. ເອົາໝົດເທົ່ານີ້ກະ ໂອ້ຍ. ເອົ້າ ພໍ່ມັນ ເຈົ້າຊິໄປໃສເຈົ້າ? ພໍ່ກໍວ່າຊິໄປກິນກາຟອກກາເຟນີ້ແຫຼະ. ຊິໄປກິນອີ່ຫຍັງຢູ່ຮ້ານ? ກາຟາກາເຟຢູ່ເຮືອນເຮົານີ້ກໍມີ. ຢູ່ຮ້ານນະແພງຊິຕາຍ ບໍ່ຕ້ອງໄປ. ກິນຢູ່ເຮືອນເຮົານີ້ແຫຼະ. ໂອ້ຍ ຄືຊິບໍ່ມອມອີນາງດາວຄືເກົ່ານີ້ແຫຼະເນາະ ກາເຟນີ້ເນາະ. ມີອີກຂໍ້ໜຶ່ງຂ້ອຍລືມບອກເຈົ້າ. ຕົວໃດແມ່ມັນ? ເວົ້າເລື່ອງເງິນຂອງເຈົ້າໃຊ້ປະຈຳອາທິດຫັ້ນນະ ຂ້ອຍກໍຊິໄດ້ຫັກລົງເຄິ່ງໜຶ່ງເດີ. ໂອ້ ບໍ່ໄດ້ເດ້ແມ່ມັນ. ສະເພາະເງິນຈ່າຍຄ່າສາວ ຫວັດດີການສັງຄົມເພື່ອສຸຂະພາບນະ ກໍຍັງບໍ່ພໍແລ້ວແມ່ມັນ. ອັນເລື່ອງເງິນຄ່າໃຊ້ຈ່າຍສະຫວັດດີການສັງຄົມເຈົ້າຫັ້ນນະ ຂ້ອຍຊິເປັນຄົນຈ່າຍເອງ. ຮະ ມີບັນຫາບໍ່? ໂອ້ ບໍ່ມີ ກໍແລ້ວແຕ່ແມ່ມັນແຫຼະ. ໂອ້ຍ ມາເຂົ້າທາງຫຼັງກໍບໍ່ບອກ ເປັນບ້າບໍ່? ໄຫນ ຢູ່ໃສກໍຄົນມາຕຳ. ໂອ້ຍ ບໍ່ ເວົ້າໄປເລື້ອຍ. ອັນໃດ? ຖາມແທ້ ເຈົ້າມາຫຍັງຢູ່ນີ້? ໂອ້ຍ ມາຊື້ຢາ. ໂອ້ຍ ໄປ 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 ໄປ. ເລື່ອງກໍມັນເປັນຈັ່ງຊີ້ແຫຼະເຈ້. ໂອ້ຍເນາະ ຫ້າມຫຍັງກໍບໍ່ຫ້າມເນາະ ຊິປະຢັດກໍປະຢັດໄປຕິ ຊິຫ້າມໃຫ້ຄົນມາສະຫົວຮ້ານເຮົາເຮັດຫຍັງ? ເຮັດຈັ່ງຊີ້ນີ້ນະ ມັນໄດ້ບໍ່ສູ? ຫຼືມັນຊິເປີດສຶກກັບກູວະ? ເລື່ອງນີ້ບໍ່ຍອມ. ແລ້ວເຈົ້າຊິເຮັດຈັ່ງໃດ? ໂອ້ຍ ຂໍໃຫ້ຄິດກ່ອນ ແຕ່ຕອນນີ້ຄິດບໍ່ອອກ. ຄິດບໍ່ອອກຕິບໍ? ຄິດບໍ່ອອກນີ້ແຫຼະ. ອັນ ແລ້ວໄປເປັນຫຍັງມາ ກໍຍັງມາໄຫ້ເຊາະສະອ້ອຍກັນຢູ່ນີ້ ຮະ? ໂອ້ຍ ບັກເອື້ອຍນີ້ ມັນເຮັດເຮົາບັກເຈັບໆນະ. ໂອ້ my god ມັນເຮັດຫຍັງມຶງ? ເຮັດຫຍັງຈິງ? ເຮັດຫຍັງ? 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 ມັນເຮັດຫຍັງ? ມັນກວນເຮົາ. ກວນຫຍັງ? ເຮົາໄປຕຳມັນ ເຮົາໄປຕຳນະ. ຕຳບ່ອນໃດຫັ້ນ? ຫຼັງເຮົາໄປຕຳມັນ. ຕຳບ່ອນໃດ? ນີ້ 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 ມັນກໍເຈັບ ຕຳ. ໂອ້ຍເນາະ. ແມ່ນຫຍັງ? ອີເຈ້ ເຮັດຫຍັງ? ໂອ້ ໝາຢູ່ໜ້າຮ້ານມັນຕາຍຕິບໍ? ໄປຂີ້ດຽວນີ້. ໂອ້ຍ ແມ່ນ ໄປແມ່ ອີໂຕບັກຮ້ອນໆ ໄປແມ່. ໂອ້ຍເນາະ ຈັ່ງໃດເປັນຫຍັງເນາະ ເຈົ້າຊິມາຄິດເລື່ອງເຂົາເຈົ້າບໍ່ມາສະຫົວ ເຈົ້າຊິຂີ້ແຕກ. ໂອ້ຍ ໂອ້ຍ ເອົາຕາຍ ຕາຍ ປາກແຕກແລ້ວຫັ້ນ. ມ້ຽນເດີ ຂີ້ຄ້ານມ້ຽນ. ໂອ້ຍ ເຈັບກົ້ນ ເຕື່ອຍ ເຕື່ອຍເອີຍ. ບັກແຂງໆ ຕາມຫຼັງກໍໄດ້. ຕົວອີເຈ້ນີ້ກໍຍັງບໍ່ເຊົາເປັນ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຜົມຂອງທ່ານສາມາດທົນຕໍ່ການທົດສອບຄວາມເສຍຫາຍສູງສຸດບໍ່? ໂດບ ໃຊ້ດອກເຜິ້ງເພື່ອພິສູດເຖິງຄວາມເປັນໄປໄດ້. ດອກໜຶ່ງມີຄຣີມນວດຜົມໂດບປົກປ້ອງ, ອີກດອກບໍ່ມີ. ເມື່ອຖືກຄວາມຮ້ອນລະດັບດຽວກັນ, ຄວາມແຕກຕ່າງແມ່ນຈະແຈ້ງ. ດອກເຜິ້ງທີ່ບໍ່ມີໂດບປົກປ້ອງ ແຫ້ງ ແລະ ແຕກງ່າຍ. ຄຣີມນວດຜົມໂດບ ບຳລຸງລ້ຳເລິກ ເຮັດໃຫ້ເສັ້ນຜົມແຂງແຮງຂຶ້ນ, ປົກປ້ອງຜົມບໍ່ໃຫ້ຖືກທຳລາຍ. ຄຣີມນວດຜົມໂດບ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ເຮີ້ຍ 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 ເຮັດຫຍັງນີ້? ໂອ້ຍ ບໍ່ຕ້ອງຖາມນະ ເມື່ອເຮົາຮູ້ວິທີຊະນະໃຈຂອງອາຄຳແກ້ວແລ້ວ ເຮົາກໍຕ້ອງເຮັດຕາມແຜນເຮົາຕົວະ. ແຜນອີ່ຫຍັງ? ເຮັດຈັ່ງໃດ? ຢ່າຖາມຫຼາຍໄດ້ບໍ່? ເຮັດຕາມເຮົາບອກແລ້ວກໍແລ້ວ. ໃຫ້ຮູ້ນຳແດ່ດູ. ເອົາຫຍັງໄປແດ່ນີ້? ບໍ່ຕ້ອງຖາມ ເຮັດຕາມນີ້ນາ ເຊື່ອອາຈານໄດ້ໄໝ? ເບິ່ງດູ. ໂອ້ຍ ຫຼິ້ນປານເດັກນ້ອຍເນາະ. ມາໃຫ້ເຊັກເບິ່ງດູ ກະດານໜ້ານີ້ເປັນຈັ່ງໃດ? ຮູບຮ່າງດີ ໃຊ້ໄດ້ ມີນ້ຳມີນວນ ແຕ່ວ່າໜ້າຕານີ້ຍັງຫຼໍ່ສູ້ອາຈານຄົນນີ້ບໍ່ໄດ້ເດີ. ດຽວຊິຖ່າຍທອດວິຊາໃຫ້ກໍແລ້ວກັນເນາະ ເຖິງວ່າໜ້າຕາສູ້ບໍ່ໄດ້ ແຕ່ວ່າເອົາຄາລົມສູ້ເອົາຊະ. ເບິ່ງ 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 ຄວາມງາມຂອງແສນດີນີ້ກໍມີຢູ່ ແຕ່ວ່າແສນດີອາດຈະລືມໄວ້ທີ່ເກົາຫຼີ ແຕ່ວ່າກໍຍັງບໍ່ໄດ້ໄປເອົານີ້ເນາະ ມື້ໜ້າຊິພາໄປເອົາ. ທັງຫຼໍ່ທັງຄາລົມດີເນາະ ດຽວນີ້ເນາະ ຜູ້ສາວຫຸ້ມເຕັມຢູ່ດຽວນີ້. ໂອ້ ໄດ້ຂ່າວ ເອົ້າ ສາວຈິງໆ ກັບສາວດາດ້າເດ້. ຢ່າເວົ້າ ເວົ້າມາເລີຍ ອັນຫຍັງເນາະ. ວິດ ດາດ້າຍັງບໍ່ແລ້ວ ມາເຈີຈຸງຈິງອີກ. ໂອ້ຍ ເປັນເວນເປັນກຳຂອງບັກເອື້ອຍຄົນນີ້ເນາະ. ເວົ້າມາແລ້ວເວີຍ. ໄປຖືກຫຍັງມາ ຄືເຊັດກະດາກກະດໍແທ້? ເອີຍ ບໍ່ໄດ້ມີຫຍັງດອກ. ໂຕຊິເລືອກໃຜ? ໂຕຊິເລືອກໃຜ? ຄັນເລືອກໄດ້ຄົນໜຶ່ງຊິເອົາໃຜ? ຄັນເລືອກໄດ້ກໍເອົານິວເຄລຍພຸ້ນແຫຼະ. ນິວເຄລຍນະ ລາວໃຫຍ່ດີ. ອັນໃດໃຫຍ່? ຫຶ? ອັນໃດໃຫຍ່? ແຂນ. ບໍ່ໄດ້ເລີຍ ຈອງແລ້ວອັນນັ້ນ ຂໍ. ນາ ໂອ້ຍ ເຮົາບໍ່ເອົາດອກ ເວົ້າຢອກຊື່ໆ. ຄົນກ່ອນໂຕກໍເອົາແທ້ຄືກັນຫັ້ນແຫຼະ. ກ່ອນໄປໃສອີກ? ເຮົາເຫັນຢູ່ເຟສບຸກເດີ ນັ້ນນາ ອັນນັ້ນໝູ່ເຊລຟີກັນຊື່ໆ ໂອ້ຍ. ໝູ່ກັນແນວໃດ ຄືວ່າຫງາຍທ້ອງໃສ່ກັນ? ເຮົາເຫັນຢູ່ເດີ ມີຄລິບຢູ່ເດີ ໂຕສົ່ງມາໃຫ້ເຮົາຕອນສະໄໝໂຕຮຽນຢູ່ຕ່າງປະເທດນະ. ເວົ້າມົ້ວຊົ່ວ ເຂົາເຈົ້າເສຍຫາຍເດ້. ເຂົາເຈົ້າເສຍຫາຍ ໂຕເດ້ຊະນະ ເສຍ. ໂອ້ ເວົ້າໄປເລີຍ ເວົ້າໄປເລີຍນະ ໂອ້. ໄປໆ ແລ້ວລະຕົວະ. ດຽວກ່ອນຊິໄປນະ ມາ ເອົາໜ້າມາ ປິ່ນໜ້າ. ໂອ້ ຄັນໄປສະພາບນີ້ນະ ແຜນເຮົາຕ້ອງບໍ່ສຳເລັດໂລດແຫຼະ. ເຮົາຕ້ອງເຮັດຈັ່ງຊີ້. ເອີ ດຽວ ເຮັດຫຍັງນີ້ ເຮັດຫຍັງນີ້? ຊີ້ນະ ສຳເລັດແນ່ນອນ. ຕ້ອງເຮັດຈັ່ງຊີ້ແຫຼະ ເຊື່ອໃຈ ຮັບປະກັນເອື້ອຍຄົນນີ້. ເຮັດຫຍັງອີກ? ຕາມນີ້ແຫຼະ. ເອົາ ໄປບາດນີ້ ພ້ອມ ໄປ. ແມ່ ແມ່ເຫັນເຕົາລີດບໍ່? ເຄຍວ່າເຄຍຊິລີດເສື້ອ. ແມ່ນີ້ລະເອົາໄວ້ເອງລູກ. ເສື້ອນີ້ບໍ່ຈຳເປັນບໍ່ນຸ່ງກໍໄດ້ຕິລູກ. ຊອກເອົາເສື້ອໂຕຈັ່ງຊີ້ນີ້ນະ ເອົາເສື້ອແບບນີ້ນີ້ນະລູກ ເປັນເສື້ອຍືດ. ເພາະວ່າເສື້ອຍືດນີ້ເວລາລູກນຸ່ງນີ້ງາມເດ້. ລູກພະຍາຍາມຊອກເອົາເສື້ອຈັ່ງຊີ້ນີ້ມາໃສ່ ແມ່ວ່ານະ. ລູກສາວແມ່ນີ້ງາມ ບໍ່ຈຳເປັນຕ້ອງລີດເຄື່ອງກໍໄດ້ເນາະລູກເນາະ. ແມ່. ແລະທີ່ສຳຄັນລູກຮູ້ບໍ່ ການທີ່ວ່ານຸ່ງເຄື່ອງປະເພດຈັ່ງຊີ້ນີ້ນະ ໜຶ່ງ ເສຍເວລາໃນການໄປລີດ, ສອງ ເປືອງໄຟ, ລູກກໍເມື່ອຍອີກເດ້. ແມ່ບໍ່ຢາກໃຫ້ລູກເມື່ອຍ ແມ່ບໍ່ຢາກໃຫ້ລູກເມື່ອຍ ເສຍເວລົມເວລາອີກນະ. ນຸ່ງຈັ່ງເສື້ອຈັ່ງຊີ້ນີ້ງາມ ລູກແມ່ນະ. ຄົນງາມຫຍັງກະດອກກະເດຍ. ນິວເຄຍ ນິວເຄຍເຫັນໄດເປົ່າຜົມບໍ່? ຜົມດາດ້າບໍ່ແຫ້ງ ມັນລະຈັດຊົງບໍ່ໄດ້ນະ. ບໍ່ເຫັນໃດ໋ ມື້ເຊົ້ານີ້ກໍຊອກຢູ່ ແຕ່ກໍບໍ່ເຫັນ. ອ້າວ ມັນໄປຢູ່ໃສວະ? ນີ້ແຫຼະ ເອົາໄວ້ນະ ໄດເປົ່າຜົມຫັ້ນນະ. ຜົມດາດ້າຫັ້ນນະ ບໍ່ຈຳເປັນຕ້ອງສະກໍໄດ້ 3-4 ມື້ສະເທື່ອໜຶ່ງ ຮູ້ບໍ່? ແລະເວລາສະນະ ຄືສະໄໝອາແຕ່ກີ້ນີ້ ເຫັນບໍ່? ໃຊ້ແບບອາກໍໄດ້ ມັນເປັນຄືໄມ້ເປັນຂຽງນີ້ນະ ໄປຊອກມາ ໃຊ້ແລ້ວກໍໃຫ້ຜົມມັນແຫ້ງແບບທຳມະຊາດ ແລ້ວກໍເອົາຂຽງໄມ້ນີ້ນະ ຮີດມັນອອກໄປນະ ຮູ້ບໍ່? ສຸດຍອດເລີຍ ຜົມລຽບງາມ. ບໍ່ຈຳເປັນ ແມ່ນລະ ເປືອງໄຟ ໃຊ້ໄດນະ ເສຍເວລາ ເປົ່າໃຫ້ມັນແຫ້ງແບບທຳມະຊາດໄປເລີຍ. ໂອ້ຍ ເປັນຈັ່ງໃດເດ້ ນ້ຳຄືບໍ່ມານີ້ນະ? ໂອ້ຍ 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 ເປັນຈັ່ງໃດ ຈັ່ງໃດ ຈັ່ງໃດນີ້ນະ? ແສບຕາເບິດແລ້ວນີ້ນະ. ຮະ ເປັນຈັ່ງໃດນີ້ນະ? ຂ້ອຍນີ້ລະມອດກອກໄວ້ນະ. ໂອ້ຍ ມາມອດຫຍັງຍາມນີ້? ບອກແລ້ວວ່າການໃຊ້ນ້ຳຫັ້ນນະ ໃຫ້ໃຊ້ເປັນມີກຳນົດ ໃຊ້ເທື່ອລະຄຸສອງຄຸກໍພໍ. ເຈົ້າລະເປີດແທ້ເປີດວ່າ ຂ້ອຍມອດໄວ້ ປະຢັດນ້ຳ. ໂອ້ ມາປະຢັດຫຍັງຍາມນີ້? ດຽວນີ້ຢາຊາຫົວມັນເຂົ້າຕາພໍ່ນີ້ ແສບຕາ ມື່ນຕາເບິດແລ້ວນີ້ນາ ແມ່ມັນເອີຍ. ເອົາ ດາດ້າ ໄປເປີດນ້ຳໃສ່ໂອ ຈັກສອງໂອ ຄ່ອຍໆເປີດເດີ. ເອົາແຕ່ລ້າງສະເພາະລ້າງໜ້າກໍພໍແລ້ວ ໃຫ້ເອົາເຈົ້າ. ເອົາຊັ້ນ ໂອ້ຍ ຂອບໃຈເດີແມ່ມັນເດີ. ອັນບໍ່ໄປຊາຫົວໃຫ້ພໍ່ວະ ເຮັດແບບສະໄໝເຮົາເປັນໜຸ່ມເປັນສາວແຕ່ກີ້ຫັ້ນນາ. ໂອ້ຍ ເອົາແຂນນັ້ນມັນຕູ້ເປັບຊີ ຈະກອດຫຍັງເນາະ. ໂອ້ຍ ສົມ ບອກຄືວ່າແມ່ນອັນນ່າ ອາວຄຳແກ້ວເຈົ້າຊັ້ນດອກ ຄືວ່າຫຸ່ນຄືກັນ ສົມພໍເຢັນໆຊັ້ນດອກ. ເອົາ ໄປ ໄປ ໄປລ້າງ ຈັກໜ່ອຍ ຈັກໜ່ອຍ ໄປລ້າງຜົມດີກວ່າ ເອົາແຂນຢູ່ ຢູ່ຊິບໍ່ໄດ້ໃຊ້ຕະຫຼອດ. ເອົາ ດາດ້າໄປໃສ? ທາງນັ້ນ ທາງນັ້ນ. ໂອ້ຍ ດາດ້າມັນຊິພາເອົາໄປໃສກ່ອນດຽວນີ້ນະ. ໂອ້ຍ ໄປ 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 ໄປ. ໂອ້ຍ ຕາຍ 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 ຕາຍ. ເອົາ ແລ້ວແສນດີມາຈັ່ງໃດເດ? ເຮົາຍ່າງມາມື້ນີ້ນະ ເພາະວ່າຊ່ວງນີ້ນ້ຳມັນມັນແພງ ຕອນກິນເຂົ້າອາບນ້ຳໃຊ້ທຽນປະຢັດກວ່າ. ແມ່ໂຕກໍຈະຈັ່ງໃດ ໄດ້ຍິນຂ່າວວ່າແບບວ່າປະຢັດເອົາແທ້ເອົາວ່າ ເກີດຫຍັງຂຶ້ນເກາະ? ຊ່ວງນີ້ປະຢັດແຮງເຈ້ ຄ່ານ້ຳຄ່າໄຟແພງ. ມໍ່ໆນີ້ນະ ກໍໃກ້ຊິຮອດວັນເກີດເຄຍລະ ຈັກແມ່ເພິ່ນຊິຈັດໃຫ້ບໍ່ຮູ້. ເປັນຫຍັງຄືມາໂຕເໝັນແທ້ ເປັນແສບເປັນສາວນີ້ເຮີ? ດາດ້າປະຢັດນ້ຳເດ້ຊັ້ນ ນ້ຳກໍບໍ່ໄດ້ອາບ ເຄື່ອງກໍບໍ່ໄດ້ຊັກ. ນີ້ດາດ້າໃສ່ຊຸດນີ້ນະມາ 3 ມື້ແລ້ວໃດ໋ ບໍ່ໄດ້ແຕ່ທາງນອກໃດ໋ ທາງໃນນະ ທາງໃນກໍບໍ່ໄດ້ຊັກ. ປີ້ນອອກປີ້ນເຂົ້າເປັນເອເປັນບີຢູ່. ຂອງໃຜຢູ່ຫ້ອງນ້ຳດຽວນີ້ ບອກມາ. ຂອງພວກເຮົາເອງ. ບໍ່ໄດ້ຫຼາຍ